ລ້ຽວນີ້ນະ. ຕາມກົດ ກົດກໍຫຼາຍ ໂອ້ຍ ແຕ່ໄປເລີຍ ແຕ່ຂີ່ລົດຢູ່. ເຂົາກໍຂີ່ເລາະຊື່ໆດອກ ບໍ່ມີຫຍັງດອກ. ລາສເວກັສ. ຫາໝ່ອງຈອດລົດກ່ອນ ຫາໝ່ອງຈອດລົດກ່ອນ. ຄືໄປຍາວແທ້ ຕອນນັ້ນເຄີຍໄປຍາວຢູ່ລະ ນີ້ນະ. ໄປຍາມມື້ແລງ ໄຄຢູ່ຍາມມື້ແລງ ປະມານ 3 ໂມງ 4 ໂມງເນາະ ໄປເລາະ. ຕອນນີ້ມັນຄົນຫຼາຍ. ໂອ້ຍ ຄົນຈັກໃຜມາຊັ້ນເນາະ 2 ປີແລ້ວ. ໄຟແສງສີເຂົາເຈົ້າພຸ້ນນະ. ອັນຈຳພວກຍ່າງນີ້ ເຂົາຈອດລົດຢູ່ໃນພຸ້ນເລີຍເດ້. ອັນນີ້ກາງຄືນເນາະ. ເຮົາຈອດລົດຢູ່ໃນ ແລ້ວເຮົາມີຈອດລົດຢູ່ໃສ? ສອງຟາກທາງ ບ່ອນລາສເວກັສ ບ່ອນນ້ຳພຸນີ້ແຫຼະ ຄົນມັກມາເບິ່ງ. ຊິຫາຈອດໃສ? ມັນກໍຂັບລົດມັນສະດວກສະບາຍ ມັນຂັບລົດເຂົາຮູ້ຈັກລະມີລະບຽບ. ແລ້ວມັນຈອດບໍ່ມີນີ້ ຈຸນີ້ຈະໄປໃສເນາະ ຈຸທ່ຽວນີ້. ໂອ້ ຄົນເບິ່ງ ເບິ່ງຄົນຍ່າງນະ ເບິ່ງຄົນລົງຍ່າງເດີ. ຫຼາຍ ເປັນຕາໄປເນາະ. ແຕ່ລະເລາະແລ້ວກໍກັບເທົ່ານັ້ນແຫຼະ ບໍ່ມີບ່ອນຈອດ. ສອງຟາກທາງເນາະ ເບິ່ງຜູ້ຄົນຫັ້ນນະ ໄປເລາະເບິ່ງ ເຕັມໝົດເທົ່ານັ້ນ ຄົນລະຍ່າງບັກຫຼາຍ. ອັນນີ້ລາສເວກັສເນາະ ລົດໄຟແສງສີຍາມມື້ຄືນເນາະ ສະຫວັນບົນດິນເນາະ ສະຫວັນເທິງດິນເນາະ. ສັບປີເນາະ ທ່ຽວ ແຕ່ກໍຍັງດີເດ້ ຂັບລົດເລາະຜ່ານໆເນາະ. ຈອດລົດ ພວກເຂົາເຈົ້າພາຄອບຄົວເຂົາເຈົ້າມາທ່ຽວເດ້. ບໍ່ໄດ້ ຕ້ອງເປັນແນວນີ້ທຸກຄືນນະ. ແມ່ນຫວາ? ໂດຍ. ມັນຈະລ້ຽວ ມັນຈະລ້ຽວໄປເນາະ. ເຮົາຕ້ອງມີນ້ຳໃຈຂັບລົດ ບໍ່ແມ່ນເຮົາຈະໄປຕັດໜ້າບໍ່ໄດ້ ຜິດລະບຽບກົດ. ຈະລາຈອນ ຕ້ອງມີນ້ຳໃຈ. ກຳລັງຂຶ້ນເທິງ ຄົນຂຶ້ນເທິງບັກຫຼາຍ. ໃນຊ່ວງເປັນຂົວເຂົາເຈົ້າຂ້າມໄປຂ້າມມານະ.